VPS Virtual Private Server ມີປະໂຫຍດແບບໃດ? ເຮົາຈະມາເບິ່ງນຳກັນ. ກໍຄື Virtual Private Server ຄືລະບົບທີ່ເປີດອອນລາຍຕະຫຼອດ 24 ຊົ່ວໂມງ ໃຊ້ຄລາວທີ່ເຮົາເຊົ່າ. ສະນັ້ນ ເຮົາຈະໄປເບິ່ງວິທີການເຊົ່າ ແລະ ລາຄາເທຣດພ້ອມນຳກັນ. ໂອເຄ ຫຼັງຈາກນັ້ນເພື່ອນໆກົດເຂົ້າເວັບໄຊຕາມນີ້ເລີຍເນາະ ເວັບໄຊຕົວນີ້. ໂອເຄ ພິມຕາມນີ້ເລີຍເດີພີ່ນ້ອງ. ຫຼັງຈາກພິມເຂົ້າມາແລ້ວ ເຂົ້າໜ້າຕາເວັບເນາະ ໃຊ້ບຣາວເຊີຕົວໃດກໍໄດ້ເນາະ ເຂົ້າມາໜ້າຕາເວັບກໍປະມານນີ້ເນາະ. ເຊິ່ງໃນນີ້ຄວາມພິເສດຂອງເພິ່ນກໍຄືລາຄາເລີ່ມຕົ້ນຢູ່ທີ່ 100 ບາດເນາະ ຈະໄດ້ຢູ່ 2 ຄໍ ແຣມ 2 ກິກເນາະ ແລະ SSD 25 ກິກ ເຊິ່ງກໍພຽງພໍແລ້ວນະ ສຳລັບເຮົາເຮັດຄລາວເຊີເວີ. ມີແຕ່ກົດສະໝັກໄປເລີຍເນາະ ກົດອໍເດີ. ໂອເຄ ມີແຕ່ກົດອໍເດີປຶບ ແລ້ວເຮົາກໍກົດເຊັກເອົາ ຄອນຕິນິວ. ຄອນຕິນິວກໍຄືວ່າ ມັນຈະຂຶ້ນມາໜ້າຕາປະມານນີ້ ດຽວໃຫ້ ມັນຈະຂຶ້ນມາໜ້າຕາເມວປະມານນີ້ເນາະ. ໃຫ້ເພື່ອນໆ ມັນຈະມີເລກບັນຊີເນາະ ຈະມີເລກບັນຊີໃຫ້ເພື່ອນໆໂອນໄປເນາະ ແລ້ວກະມີລາຍລະອຽດນີ້ແມ່ນອິນວອຍເນາະ. ແຕ່ວ່າເນາະ ໃນນີ້ເນາະ ເພື່ອນໆຕ້ອງໃຊ້ບັນຊີໄທ ຫຼື ໃຊ້ບໍລິການໂອນເງິນລະຫວ່າງປະເທດຂອງຮ້ານແລກປ່ຽນຮ້ານໃດກໍໄດ້ເນາະ ທີ່ເຂົາຮັບຊຳລະໂອນ ກໍຄືໂອນໄປປຶບເນາະ ເຂົ້າບັນຊີປຶບ ແລ້ວເຮົາກໍຈະແອັດລາຍຂອງທາງເວັບໄຊເພິ່ນ ແລ້ວກໍແຈ້ງການຊຳລະເງິນໃຫ້ເພິ່ນ ແລ້ວກໍຖືເປັນອັນຮຽບຮ້ອຍ. ມີແຕ່ຖ້າເພິ່ນດຳເນີນການເນາະ ຖ້າເພິ່ນດຳເນີນການກໍຖືວ່າເຮົາຈະໄດ້ຄລາວເຊີເວີມາ ຄລາວເຊີເວີມາເນາະ. ແຕ່ວ່າຂ້າພະເຈົ້າຈະໃຫ້ເບິ່ງຂອງຂ້າພະເຈົ້າເນາະ ຕົວນີ້ເນາະ. ໂອເຄ ນີ້ແມ່ນໜ້າຕາຂອງອັນໂຕທີ່ຂ້າພະເຈົ້າໃຊ້ຢູ່ເນາະ. ດຽວເຮົາຈະ ຫຼັງຈາກເບັດເສັດຮຽບຮ້ອຍເນາະ ມັນກໍຈະມີອັນໜ້າຕາປະມານນີ້ເນາະ ທີ່ຈະໂຊເຮົາເນາະ. ຫຼັງຈາກໄດ້ແລ້ວເນາະ ເພື່ອນໆ ເຂົ້າຕົວນີ້ເບິ່ງ ມັນຢູ່ໃສເນາະ. ໂອເຄ ເພື່ອນໆຈະຕ້ອງກົດເຂົ້າຕົວນີ້ເນາະ ກົດເຂົ້າຄຳວ່າ No VNC ເນາະ. ໂອເຄ ນີ້ແມ່ນໜ້າຕາ VPS ຂອງຂ້າພະເຈົ້າເນາະ ມັນກໍຈະປະມານນີ້ເນາະ. ກໍຄືເປັນຄອມເນາະ ເປັນຄອມທີ່ເປີດບົນຄລາວເຊີເວີອັນໜຶ່ງເນາະ ທີ່ເພື່ອນສາມາດໃຊ້ ບໍ່ຈຳເປັນຕ້ອງມີຄອມພິວເຕີເປັນຂອງຕົວເອງກໍໄດ້ເນາະ. ແຄ່ເຮົາມີຄລາວເຊີເວີຕົວນີ້ຂຶ້ນມາ ເປັນຄອມພິວເຕີທີ່ເປີດຢູ່ໃນລະບົບເຊີເວີທີ່ເຮົາເຊົ່າເນາະ. ອັນນີ້ຄືເຮົາເຊົ່າເນາະ ເປັນເຊົ່າລາຍເດືອນ. ສະນັ້ນເຊົ່າກໍຄືຈ່າຍລາຍເດືອນໃຫ້ເພິ່ນ ກໍຄືເຮົາຈະໃຊ້ແຕ່ປົກກະຕິເນາະ. ສຳລັບຜູ້ທີ່ຄືຕົວນີ້ເນາະ ຂ້າພະເຈົ້າເນາະ ກໍ ອັນນີ້ແມ່ນລອງ ອັນນີ້ແມ່ນອັນນັ້ນເນາະ ໃຊ້ຣັນນັ້ນໂປຣແກຣມ Auto Trade ທີ່ຂ້າພະເຈົ້າໃຊ້ຢູ່. ເປັນຫຍັງເຖິງໃຊ້ VPS ແມ່ນກະໃຊ້ຫຼາຍຈຸດປະສົງ. ໜຶ່ງ ເຮົາມີວຽກທີ່ວ່າຈຳເປັນຕ້ອງເປີດອອນລາຍຕະຫຼອດ ເຮົາກະໃຊ້ໂຕນີ້ VPS ເນາະ ຄລາວ ມັນຈະເປັນຢູ່ໃນຄລາວເນາະ ໃຫ້ເຮົາເປັນ private ເນາະ ເປັນ private visual private server ເນາະ. ໂອເຄ ສຳລັບຄລິບເຮົາກໍຈະປະມານນີ້ໃຫ້ເນາະ ກໍບໍ່ໄດ້ລົງເລິກລາຍລະອຽດ. ສ່ວນວ່າສະເປັກທີ່ຂ້າພະເຈົ້າໃຊ້ກໍຮູ້ສຶກວ່າມັນກະບໍ່ໄດ້ມີບັນຫາຫຍັງເນາະ ມັນກະໄວດີ. ມີແຕ່ເພື່ອນໆລອງທົດລອງໃຊ້ລອງເບິ່ງເນາະ. ຖ້າວ່າຕິດບັນຫາຕົວໃດກໍສາມາດສອບຖາມໄດ້ ດຽວເຮົາຈະຫາຄຳຕອບໃຫ້. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບສາຍທີ່ຢາກຈະໃຊ້ເປັນ ຄອມພິວເຕີຢູ່ບົນຄລາວເນາະ ອອນລາຍຕະຫຼອດ 24 ຊົ່ວໂມງ. ຖ້າຄລິບນີ້ມີປະໂຫຍດ ຝາກກົດໄລກົດແຊໃຫ້ກັນກໍແລ້ວກັນ.